ດີພີ່ນ້ອງເນາະ ມື້ນີ້ພົບກັບຊ່ອງບຸນຄຳພາລາວເນາະ ພີ່ນ້ອງເນາະ. ມື້ນີ້ອ້າຍຄຳຊິພາພີ່ນ້ອງຂອງເຮົາເນາະ ໄປນັ່ງແຖວຮ້ານໝູ່ໝູ່ເນາະ ພີ່ນ້ອງເນາະ. ນີ້ຈະເປັນຮ້ານໝູ່ໝູ່ ແລ້ວກໍອ້າຍຄຳຊິພາພີ່ນ້ອງຂອງເຮົາເນາະ ໄປເບິ່ງຂ້າງໃນພ້ອມ ພີ່ນ້ອງເອີຍເນາະ. ນີ້ຈະເປັນຮ້ານໝູ່ໝູ່ທີ່ເຮົາມັກໄປນັ່ງຫຼິ້ນເນາະ ມັກໄປກິນເປັນປະຈຳນັ້ນເອງເນາະ ພີ່ນ້ອງເນາະ. ມື້ນີ້ອ້າຍຄຳຊິພາພີ່ນ້ອງຂອງເຮົາໄປເບິ່ງຂ້າງໃນພ້ອມ ແລ້ວກໍເບິ່ງຂ້າງນອກເປັນແນວໃດເນາະ ພີ່ນ້ອງເນາະ. ເປັນຮ້ານນັ່ງຊິວໆເນາະ ຮ້ານກິນດື່ມເນາະ. ຜູ້ໃດຢາກມານັ່ງຫຼິ້ນ ຫຼືວ່ານັ່ງລົມທຸລະກິດກັນເນາະ ຫຼືວ່າມານັ່ງຫຼິ້ນນຳແຟນນັ້ນເອງພີ່ນ້ອງເນາະ. ແລ້ວກໍອ້າຍຄຳຊິພາພີ່ນ້ອງຂອງເຮົາເນາະ ໄປເບິ່ງຂ້າງໃນພ້ອມ ແລ້ວກໍຮ້ານຈະຢູ່ແຖວໜອງທາເໜືອເນາະ ພີ່ນ້ອງເນາະ ແຖວຮ່ອມ 7 ນີ້ເອງເນາະ ຂຶ້ນຂີ່ມາໜ້ອຍໜຶ່ງ. ອັນນີ້ຈະເປັນຮ້ານໝູ່ໝູ່ ແລ້ວກໍອ້າຍຄຳຊິພາພີ່ນ້ອງຂອງເຮົາເນາະ ໄປເບິ່ງເອົາຂ້າງໃນເນາະ. ງາມຫຼາຍເນາະ ການຕົກແຕ່ງກໍງາມເນາະ ພີ່ນ້ອງ. ດຽວອ້າຍຄຳຊິພາເປີດໄປເບິ່ງ ແລະ ມັນຈະເປັນຂ້າງໃນຮ້ານ ແອເຢັນໆເນາະ ຫວານຈຽບເລີຍພີ່ນ້ອງ. ນີ້ຈະເປັນຂ້າງໃນຮ້ານເນາະ ງາມຫຼາຍພີ່ນ້ອງ. ນີ້ຈະເປັນລາຄາຂອງນ້ຳດື່ມເນາະ. ເຢັນເນາະພີ່ນ້ອງເນາະ ມານັ່ງຕາກແອເຢັນໆ. ມານັ່ງຫຼິ້ນໄດ້ເນາະ ຫຼືວ່າຜູ້ໃດມີວຽກມີງານເນາະ ຂ້າງນອກກໍເຫັນພ້ອມເນາະ ສະບາຍ. ການຈອດລົດຈອດຫຍັງຫັ້ນນະ ບໍ່ຕ້ອງຢ້ານຊິເສຍເນາະ ເອົາຢູ່ຂ້າງໃນເຫັນຫຼັກຕີນຖີບໂລດເນາະ. ຂ້າງໃນຈະເປັນແນວນີ້ເນາະພີ່ນ້ອງ ຂ້າງໃນຮ້ານເນາະ ນັ່ງຊິວໆ ລົມວຽກລົມງານໄດ້. ຮ້ານໝູ່ໝູ່ເນາະ ແຖວໜອງທາເໜືອນີ້ ຮ່ອມ 7 ຂີ່ຂຶ້ນໜ້ອຍໜຶ່ງ ໂຮງໝໍປ້ຳນ້ຳມັນ ເຄື່ອງດື່ມຄົບເນາະ. ນີ້ຈະເປັນຂ້າງໃນຮ້ານພີ່ນ້ອງ.